ເຕັມກະຍັງເລີຍໜໍ່ໄມ້ ເຫັນບໍ່? ສ່ວນຫຼາຍເຂົາເຈົ້າກະຖາງໄຮ່ຈຸດນີ້ຕາມພູເຂົາ ຊົນນະບົດ ຊົນເຜົ່າບຣູ ເມືອງກອງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ຈັກເຈົ້າຂອງໄຮ່ນີ້ ສາມເຈົ້າຂອງ. ໂອ້ ພໍກວ້າງເນາະ. ເຂົາເຈົ້າຕັດໄມ້ໃຫຍ່ໆ ແລ້ວກະເຮັດສະພານຂ້າມເຊລະນອງ. ອໍ ເສັ້ນທາງຮອດໝູ່ບ້ານທຸກຄົນ. ອ້າວ ກາບສະບາຍດີທຸກຄົນເອີຍ ສະບາຍດີ FC ເກົ່າ FC ໃໝ່ ບ່າວບຸນຕາ. ມື້ນີ້ບ່າວບຸນຕາກະຊິເຂົ້າປ່າຄືເກົ່າພີ່ນ້ອງ ຊິເຂົ້າປ່າໄປລ່າຮັງມິມພີ່ນ້ອງ. ມັນກຳລັງເປັນນ້ຳແລ້ວທຸກຄົນເອີຍ ເພາະວ່າມື້ນີ້ຝົນຕົກຫ້ຳ ບ່າວບຸນຕາກະຊິເອົາແບບໃດພີ່ນ້ອງ. ມື້ນີ້ບ່າວບຸນຕາກະບໍ່ມີອຸປະກອນ ບ່າວບຸນຕາຊິເຂົ້າປ່າໄປຫາແຫຼມ. ມື້ນີ້ຝົນຕົກຫ້ຳ ກະເລີຍໄດ້ເຈີຮັງມິມທຸກຄົນ ກະຊິເອົາເລີຍທຸກຄົນເອີຍ ບໍ່ມີອຸປະກອນຫຍັງເລີຍ. ເພາະວ່າ FC ຫຼາຍໆຄົນຄອມເມັນມາວ່າ ແລ້ວກະເອົາຈູດໄຟໃຫ້ຄວັນໄຟເຂົ້າ ແລ້ວກະໃຫ້ມັນໜີ. ອັນນີ້ບ່າວບຸນຕາກະຊິຈັບໂຕເປົ່າໆເລີຍທຸກຄົນເອີຍ. ຈັ່ງໃດກະໄປຕິດຕາມຊົມນຳກັນພີ່ນ້ອງ ກະຊິໄດ້ຫຼືບໍ່ພີ່ນ້ອງ. ໂອ້ ເປັນນ້ຳຮຽບຮ້ອຍເລີຍພີ່ນ້ອງ ເຫັນບໍ່? ວ້າວ ເອົາ ເປັນຈັ່ງໃດເນາະພີ່ນ້ອງເອີຍ ຊິເອົາໄດ້ຫຼືບໍ່ພີ່ນ້ອງ? ມາລຸ້ນນຳກັນເດີທຸກຄົນ. ເປັນຈັງຫວະກ່ອນ. ແບບນີ້ເລີຍເດີທຸກຄົນ ສູດແບບນີ້ເລີຍ. ໃສ່ແວ່ນຕາ ປ້ອງກັນຕາຢ່າງດຽວ. ນີ້ທຸກຄົນ ເຫັນບໍ່? ເອົາແບບງ່າຍໆເລີຍເດີທຸກຄົນເອີຍ. ໄດ້ກິນແລ້ວບັດນີ້. ໂອ້ ເອົາແບບງ່າຍໆເລີຍ ກິນແບບນີ້ເລີຍ. ຮຽບຮ້ອຍ. ຄັນຖ້າເຮົາໄດ້ກິນແລ້ວກໍຄື ມັນກໍບໍ່ໄດ້ຕ່ອຍ ມັນກໍບໍ່ໄດ້ກັດເລີຍເຮົາທຸກຄົນເອີຍ. ເຮົາໄດ້ກິນນຳມັນແລ້ວທຸກຄົນ. ເອົາແບບງ່າຍໆເລີຍ ສູດແບບບໍ່ມີຫຍັງ. ມີ FC ຄອມເມັນຫຼາຍໆຄົນວ່າ ຕ້ອງເອົາຄວັນໄຟເດີມາຈູດ. ມັນບໍ່ແມ່ນທຸກຄົນ. ເອົາແບບນີ້ມັນຄື ມັນງ່າຍກວ່າ ມັນໄວກວ່າ. ພໍ ມາ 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 ກິນນຳກັນ. ສຸດຍອດ ແຊບຫຼາຍ. ໄປທຸກຄົນ ຕອນນີ້ເຮົາກະຊິເລາະໄປຫາໜໍ່ໄມ້ອີກທຸກຄົນເດີ. ຮັງມິມຫຼາຍເນາະ ສຸກໆຢູ່ນີ້ເນາະ. ມີແຕ່ໜໍ່ໄມ້ງາມເນາະ. ເອົາ ຕອນນີ້ນ້ອງກໍຊິຂຸດໜໍ່ໄມ້ກ່ອນທຸກຄົນ. ເປັນຕາສະອອນເລີຍທຸກຄົນ ໜໍ່ໄມ້ຕາມໄຮ່ຕາມສວນ ເຂົາເຈົ້າເຮັດໄຮ່ເຮັດສວນຕາມພູເຂົາ ໜໍ່ໄມ້ກຳລັງອອກຫຼາຍໆເລີຍ. ຄັນໄປຂາຍນີ້ ໜ້າທີ່ເຂົາເຈົ້າຊື້ເນາະ. ແມ່ນ. ໜໍ່ໄມ້ກຳລັງອອກ ມັນແຊບເດ້ ແກງກິນ ໃສ່ຜັກຂະແຍງ ປາແດກ. ປ້າ ທຸກຄົນ ເບິ່ງນີ້ ໜໍ່ໄມ້ກຳລັງປົກອອກຫຼາຍເລີຍ. ນີ້ເດ້ ໜໍ່ນີ້ມາເອົາ. ອໍ ເບິ່ງທຸກຄົນ. ເອົາ ນີ້ເດ້ ທຸກຄົນ. ໂອ້ ຕາແຊບຫຼາຍເລີຍ ແກງກິນ. ເອົາມືຈັບ ຄືບໍ່ເອົາໄມ້ມາສຽບໃສ່ປາກເລີຍ ມັນແຊບກວ່າ. ໂອ້ ເບິ່ງທຸກຄົນ ໜ້າຊິແຊບຫຼາຍເລີຍເນາະ. ເບິ່ງເຈົ້າກິນ ໜ້າຊິແຊບ. ແຊບ. ຜູ້ດຽວເຈົ້າເບິດບໍ່ ເຈົ້າກິນບໍ່? ເບິດ. ໂອ້ ເອົາ ເບິ່ງນ້ອງກິນ ຮັງມິມ ໜ້າຊິແຊບຫຼາຍ. ບ່າວບຸນຕາກິນກ່ອນທຸກຄົນເດ້ ກິນບໍ່ເບິດ. ນ້ອງຫາໜໍ່ໄມ້ມື້ນີ້ ເບິ່ງເດີທຸກຄົນ ໜໍ່ໄມ້ກຳລັງອອກຫຼາຍ ເບິ່ງນີ້ພີ່ນ້ອງ. ອໍ ເປັນຕາສະອອນເລີຍທຸກຄົນ ເຫັນບໍ່? ໜໍ່ໄມ້ນີ້ ມີແຕ່ງາມໆເລີຍ. ເບິ່ງຜົນງານສາວສຸກໄດ້ມື້ນີ້ ເຫັນບໍ່ພີ່ນ້ອງ? ໄດ້ຫຼາຍເລີຍທຸກຄົນເອີຍ. ໂອ້ ມີແຕ່ໜໍ່ໄມ້ໝົດເລີຍພີ່ນ້ອງ. ເບິ່ງນີ້ທຸກຄົນ ນີ້ໜໍ່ໄມ້. ມາເດີ FC ມາກິນ. ແຊບຫຼາຍ. ກິນນຳກັນ. ອະລ່ອຍມາກ. ເບິ່ງນຳ. ໄດ້ຫຼາຍບໍ່? ໄດ້ຫຼາຍ. ຊິກັບເລີຍເນາະ? ແມ່ນ. ໂອ້ ຜົນງານນ້ອງຄົນນີ້ທຸກຄົນ ຈົນເຕັມກະຍັງເລີຍໜໍ່ໄມ້ ເຫັນບໍ່? ໄປກັບບ້ານ. ມື້ນີ້ກະໄປຫາໜໍ່ໄມ້ກັບນ້ອງ ໄປຕາມຕິດວິຖີຊີວິດຊາວລາວເຂົາເຈົ້າດຳລົງຊີວິດຕາມພູເຂົາພີ່ນ້ອງ ຫາຢູ່ຫາກິນ. ມາເຂດນີ້ສຽງຈັກຈັ່ນຮ້ອງແຊວໆເລີຍທຸກຄົນ ເປັນປ່າອຸດົມສົມບູນ. ເອົາ ທຸກຄົນ ເບິ່ງໝູ່ບ້ານພີ່ນ້ອງ ໂອ້ ຍັງໄກເຕີບທຸກຄົນເອີຍ. ອັນນີ້ແມ່ນເຂົາເຈົ້າກະຍັງບໍ່ທັນໄດ້ຮື້ໄຮ່ເດ້ ໃກ້ຊິຮອດລະດູເຮົາສັກເຂົ້າໄຮ່ແລ້ວທຸກຄົນ. ສ່ວນຫຼາຍເຂົາເຈົ້າກະຖາງໄຮ່ຈຸດນີ້ຕາມພູເຂົາ. ໂອ້ ໂຄດກວ້າງເລີຍ ຮອດພຸ້ນພີ່ນ້ອງ ໄຮ່ຂອງສາມໝູ່ບ້ານ. ເຂົາຮື້ເລີຍບໍ່ ສາວສຸກນີ້? ເຂົາຮື້ເລີຍບໍ່ ໄຮ່ນີ້ບໍ່? ຍັງບໍ່ທັນໄດ້ຮື້. ເດືອນໃດຈຶ່ງຮື້ໄຮ່? ເດືອນນີ້. ໂອ້ ໃກ້ຊິຮອດສັກເຂົ້າໄຮ່ເລີຍເນາະ. ເບິ່ງທຸກຄົນ ເສຍດາຍໄມ້ເດ້ພີ່ນ້ອງເອີຍ. ເຮັດຖ່ານນີ້ສຸດຍອດເລີຍ. ມີກົກໄມ້ຕິວຫຼາຍໆ ເຂົາເຈົ້າຖາງໄຮ່ ດຳລົງຊີວິດຢູ່ບ້ານດອຍ ຕາມພູເຂົາ ເຂດຊົນນະບົດ ຊົນເຜົ່າບຣູ ເມືອງກອງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ຢູ່ທີ່ໄຮ່ຊາວບ້ານເລີຍຈຸດນີ້. ມີຈັກເຈົ້າຂອງນີ້ ສາວສຸກ? ຄືກວ້າງແທ້. ຈັກເຈົ້າຂອງໄຮ່ນີ້? ສາມເຈົ້າຂອງ. ໂອ້ ພໍກວ້າງເນາະ. ເຂົາສັກແລ້ວນີ້ເນາະ. ໂອ້ ໄຮ່ອັນນີ້ບໍ່ຕ້ອງຮື້ເລີຍທຸກຄົນ ມັນໃໝ່ແລ້ວ ເຂົາເຈົ້າກໍຊິສັກໃສ່ເຂົ້າເລີຍ. ເອົາ ນີ້ ທຳມະຊາດ. ໜໍ່ໄມ້ອອກຫຼາຍບໍ່? ອໍ ອອກຫຼາຍເລີຍທຸກຄົນ. ລາວຊິກັບເຫັນໜໍ່ໄມ້ກໍເອົາຕໍ່ເດີທຸກຄົນ. ຂະຫຍັນຫຼາຍເລີຍເນາະຄົນນີ້. ສ່ວນຫຼາຍໝົດງົວກິນເນາະ ອັນນີ້ເນາະ. ຍັງໄກເດ້ໝູ່ບ້ານ ປະມານຍັງ 4 ຫຼັກເດີທຸກຄົນ ເຖິງຮອດໝູ່ບ້ານນະ. ເອົາໄປ ຕຸຍ ລາວຜູ້ໄທຫວາ? ອ້າຍເພິ່ນກຳລັງຊິອອກໄຮ່ ສັກເຂົ້າໄຮ່ ຮື້ໄຮ່. ເບິ່ງທຸກຄົນ ເຮັດຖ່ານນີ້ ໂອ້ ສຸດຍອດເລີຍ. ເອີ ສີນາງອະລວງລະເງງນີ້ເອີຍ ມີຕາຕະໂນເລີຍ ໄດ້. ເອົາເດີທຸກຄົນ ຕົວນີ້ກະຊິຮອດເຊລະນອງແລ້ວ ກໍຊິຮອດບ້ານແລ້ວທຸກຄົນເອີຍ. ເບິ່ງເສັ້ນທາງ ຮອດໝູ່ບ້ານກະຕົງຂ້າມເຊລະນອງ ໝູ່ບ້ານນ້ອງ. ກ່ອນຊິຮອດໝູ່ບ້ານ ເຮົາຕ້ອງຂ້າມສະພານໃໝ່ທຸກຄົນເອີຍ ສະພານຂ້າມເຊລະນອງ. ສະໝູ່ບ້ານກະຊິເຮັດສະພານເດ້. ໂອ້ ທາງພຸ້ນຈະເປັນປ່າລາຍ ທາງພຸ້ນຈະເປັນເຂື່ອນເຊລະນອງ. ຍາມຝົນຕົກ ຈຸດນີ້ມີອຶ່ງຫຼາຍເດ້ທຸກຄົນ. ຊາວບ້ານຈັບອຶ່ງເປັນຕາມ່ວນເລີຍ. ເຈົ້າຊິຂ້າມໄດ້ບໍ່ສະພານນີ້ບໍ່ ສາວສຸກ? ຂ້າມໄດ້ບໍ່ສະພານນີ້ບໍ່? ເບິ່ງສະພານ ເຂົາເຈົ້າຕັດໄມ້ໃຫຍ່ໆ ແລ້ວກໍເຮັດສະພານຂ້າມເຊລະນອງ. ເວລາເຂົາເຈົ້າອອກໄຮ່ອອກສວນຕ້ອງຂ້າມທາງນີ້ທຸກຄົນ. ນ້ຳມັນເລີ່ມໃຫຍ່ແລ້ວ ຖ້ານ້ຳໃຫຍ່ນີ້ແລ້ວເລີຍ. ໂອ້ ນ້ຳທຸກຄົນ ໂຄດແຮງເລີຍນ້ຳ. ອ້າວ ຊິຮອດໝູ່ບ້ານແລ້ວຕອນນີ້. ອໍ ເສັ້ນທາງຮອດໝູ່ບ້ານທຸກຄົນ. ໂອ້ ສຸດຍອດເລີຍ. ເພື່ອຊິຮອດໝູ່ບ້ານມັນງ່າຍເລີຍ. ຕາມຕິດວິຖີຊີວິດນ້ອງ. ໂອ້ຍ ໝູ່ບ້ານເຫັນບໍ່? ເຂົາເຈົ້າຕັ້ງບ້ານຕາມແຄມເຊລະນອງເລີຍ. ເປັນໃດສາວສຸກ? ຮອດໝູ່ບ້ານເປັນຈັ່ງໃດ? ເມື່ອຍບໍ່? ເມື່ອຍ. ເມື່ອຍແຮງເນາະ. ເພື່ອຊິຮອດໝູ່ບ້ານ. ເອົາ ຕອນນີ້ກໍຮອດເຮືອນຮອດຊານນ້ອງແລ້ວເດ້ທຸກຄົນ. ເອົາ ໄດ້ ຊິເປາະເລີຍບໍ່? ແມ່ນ. ໂອ້ ເບິ່ງພີ່ນ້ອງ ເຕັມຫຼາຍເລີຍ. ຫຼັງຈາກລູກສາວເພິ່ນໄປຫາແມ່ເພິ່ນກະຊິເປາະໜໍ່ໄມ້ກ່ອນທຸກຄົນເລີຍ. ບັດນີ້ຕາມຕິດວິຖີຊີວິດນ້ອງສຸກກະເມື່ອຍຫຼາຍ ປີນພູເຂົາເດ້ທຸກຄົນ. ນີ້ທຸກຄົນ ຜົນງານສາວສຸກມື້ນີ້ ປະມານນີ້ແຫຼະທຸກຄົນ ພໍໄດ້ກິນຢູ່ທຸກຄົນ ມາຊ່ອຍປອກ.